ເອົາເນາະ ແຈກຟຣີຕູ້ສຽງກາງເດີ ຜູ້ໃດຢາກໄດ້ ເປັນໄມ້ອັດເຫຼືອງເນາະ. ຕູ້ເກົ່າເຈົ້າຂອງເພິ່ນປ່ຽນຍົກຊຸດເນາະ ເພິ່ນປ່ຽນຕູ້ໃໝ່ ເພິ່ນເອົາແຕ່ດອກອອກມາເນາະ. ຕາມທີ່ຈະໄດ້ຕູ້ເນາະ ຈະເອົາໄປເຮັດຫຍັງກໍສຸດແລ້ວແຕ່ເນາະ ເພາະວ່າເຮົາບໍ່ຈັກຊິໄປໄວ້ໝ່ອງໃດ. ຕູ້ລູກຄ້າເອົາເຂົ້າມາເນາະ ເພິ່ນມາປ່ຽນຊຸດໃໝ່ ເພິ່ນເອົາລຳໂພງອອກ ແລ້ວກໍຕະແກງໜ້າ ແລ້ວກໍຫູຈັບອອກ ຄືດັ່ງໃນຄລິບເລີຍ. ທ່ານໃດທີ່ຢາກໄດ້ຢູ່ໃກ້ເດີ ເອົາໄປເຮັດຕູ້ ຫຼືວ່າເອົາໄປເຮັດຢ່າງອື່ນເນາະ ແລ້ວແຕ່ທີ່ຢາກໄດ້ ຢູ່ໃກ້ຄຽງມາເອົາໄດ້ເລີຍເນາະນີ້ ຢູ່ໃນຮ້ານ. ຖ້າຫາກວ່າເຮົາເກັບໄວ້ກໍບໍ່ຈັກຊິເກັບຫວ່າງໃດ ອອກຕາກຝົນດຽວກໍຊິຜຸພັງໄປໝົດເດ້ເນາະ. ຖ້າຢາກໄດ້ທັກມາຫາ ຫຼືວ່າເຂົ້າມາເບິ່ງໃນຮ້ານ ຟຣີໆເນາະ ເອົາຟຣີໆເລີຍ. ນີ້ບໍ່ຮູ້ບ່ອນຊິໄວ້ ກໍນີ້ແຫຼະບ່ອນຜຸພັງເສຍຫາຍ ເປັນໄມ້ອັດເຫຼືອງເນາະ ໄມ້ອັດຕັ້ງແຕ່ກ່ອນໄມ້ອັດເກດ ໄມ້ອັດຂຽວຈະເຂົ້າມາ ເພິ່ນກໍໃຊ້ງານມາຫຼາຍປີແລ້ວລະ ມາປ່ຽນຊຸດຕູ້ໃໝ່ພີ່ນ້ອງເນາະ. ພີ່ນ້ອງກໍບໍ່ຮູ້ຈັກຊິເອົາໄປທາງໃດ ກໍເລີຍວ່າເອົາລົງ ເຜື່ອມີຜູ້ຢາກໄດ້ ຢູ່ເຂດໃກ້ຄຽງກໍເຂົ້າມາເອົາ. ແມ່ນບໍ່ ເຈົ້າຂອງແຈກຟຣີບໍ່? ເອົາໂລດແມ່ນບໍ່? ເອີ ມາເອົາໂລດວ່າ ມາແກ່ເອົາໂລດນີ້.